ສະບາຍດີທຸກຄົນ, ມື້ນີ້ຈະພາມາສອນວິທີເຕີມເນັດ, ເຕີມເນັດຫຼັກ 5 ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາກໍກວດເບິ່ງເບີໂທລະສັບຂອງເຮົາກ່ອນ. ເມື່ອເຮົາຮູ້ເບີໂທລະສັບເຮົາຮຽບຮ້ອຍແລ້ວ, ເຮົາກໍເຂົ້າມາທີ່ແອັບນີ້ເລີຍ, ແອັບໂຊກໄຊ ທີ່ເຮົາຈະເຕີມເງິນຜ່ານແອັບໂຊກໄຊ, ເພາະວ່າແອັບໂຊກໄຊກໍຈະໃຫ້ເປັນເປີເຊັນໃນການເຕີມເງິນ. 100,000 ຈະໄດ້ຢູ່ປະມານ 5,000 ກີບ ຖ້າທຽບໃສ່ເປັນເງິນ. ມາຮອດນີ້ເຮົາກໍກອກເບີໂທລະສັບເຂົ້າໄປເລີຍ. ກອກເບີໂທລະສັບ, ໂຕນີ້ຈະເປັນຫຼັກ 5. ເມື່ອມາຮອດໜ້ານີ້ແລ້ວ ເຮົາກໍເລືອກເອົາລາຄາທີ່ເຮົາຈະເຕີມ. ເຮົາຈະເຕີມ 65,000 ກີບ, ເພາະວ່າມັນບໍ່ມີ 65,000 ກີບ, ເຮົາຕ້ອງເຕີມ 10,000 ກ່ອນ. ຫຼັງຈາກນັ້ນເຮົາກໍຈະເຕີມ 50, ຈາກນັ້ນກໍຈະເຕີມເປັນ 5,000. ເມື່ອຮອດໜ້ານີ້ແລ້ວ ເຮົາກໍໃສ່ລະຫັດຜ່ານຂອງ BCO1 ເຮົາ ແລ້ວກໍກົດຖັດໄປ. ຫຼັງຈາກນັ້ນມັນກໍຈະມີເງິນເຂົ້າມາໃນໂທລະສັບເຮົາ. ເຮົາກໍເຮັດໄປຊ້ຳໆເລີຍ. ຕໍ່ມາເຮົາກໍຈະມາເຕີມທີ່ 50,000 ເບີເກົ່າ. ເມື່ອມາຮອດໜ້ານີ້ອີກ ເຮົາກໍປ້ອນລະຫັດຂອງ BCO1 ເຮົາຄືເກົ່າເນາະທຸກຄົນ. ເຕີມເປັນ 50 ກົດຢືນຢັນ. ສ່ວນຕໍ່ມາເຮົາກໍຈະເຕີມເປັນ 5,000 ກີບ. ນີ້ແມ່ນຄະແນນສະສົມທີ່ເຮົາໄດ້ສະສົມເນາະ ຈາກການເຕີມເງິນ. ເຮົາສາມາດຄລິກເອົາເປັນຄະແນນທີ່ເຮົາມີຢູ່ນັ້ນໄດ້ເລີຍ. ຫຼັງຈາກນັ້ນເຮົາກໍກວດເບິ່ງເງິນວ່າເງິນເຂົ້າປົກກະຕິແລ້ວຫຼືບໍ່. ກວດເບິ່ງເງິນແມ່ນ *122# ໂທອອກເນາະທຸກຄົນ. ນີ້ຄືວິທີຕັ້ງ, ວິທີຕັ້ງອິນເຕີເນັດ ແມ່ນກົດ *118*565# ແລ້ວໂທອອກ. ນີ້ແມ່ນວິທີຕັ້ງແພັກເກັດຫຼັກ 5. ດາຕ້າຈະໄດ້ຢູ່ 25 ກິກະໄບນະທຸກຄົນ, ຈະໄດ້ຢູ່ 30 ວັນ. ສຳລັບໃຜທີ່ຍັງບໍ່ເຂົ້າໃຈ ສາມາດເບິ່ງຄລິບນີ້ຊ້ຳຄືນເນາະທຸກຄົນເນາະ ຫຼືວ່າເລື່ອນເບິ່ງແຕ່ຕົ້ນຄລິບເລີຍ ເພື່ອບໍ່ເຂົ້າໃຈ. ນີ້ເລີຍ ກວດເບິ່ງດາຕ້າ, ດາຕ້າເຮົາກໍຈະຂຶ້ນມາ 25 ກິກະໄບ, ນຳໃຊ້ຢູ່ 30 ວັນ. ແພັກເກັດນີ້ກໍຄຸ້ມຄືກັນເນາະທຸກຄົນ.